ສະບາຍດີທ່ານຜູ້ຊົມ, ມື້ນີ້ລາຍການບ້ານນາພາມ່ວນຈະພາທ່ານຜູ້ຊົມມາທ່ຽວຊົມສວນໜໍ່ໄມ້ເນາະ, ສວນໜໍ່ໄມ້ຢູ່ທີ່ບ້ານນ້ຳເດື່ອ ເມືອງປາກກະດິງ ແຂວງບໍລິຄຳໄຊ. ເຮົາຈະມາຊົມຄວາມງາມເນາະ ຂອງຕົ້ນໄຜ່ ຂອງສຸມໄຜ່ ແລ້ວກະຂອງໜໍ່ໄຜ່ ມັນມີຄວາມງາມ ແລ້ວກະເປັນຕາອອນຊອນສ່ຳໃດ. ຂໍເຊີນທ່ານຜູ້ຊົມໄປຕິດຕາມຮັບຊົມພ້ອມໆກັນເນາະ. ນີ້ເປັນໂຄງການສຶກສາຜົນຜະລິດ ແລະ ຜົນຕອບແທນທາງດ້ານເສດຖະກິດ ຂອງການປູກໜໍ່ໄມ້ກິມຊຸງ ຢູ່ແຂວງບໍລິຄຳໄຊເນາະ. ເຊິ່ງສວນນີ້ກໍມີຄວາມກວ້າງຫຼາຍຮ້ອຍເຮັກຕາ ທ່ານຜູ້ຊົມ. ນີ້ເຮົາຈະໄປຊົມດ້ານໃນກັນເນາະ ວ່າມີຄວາມງົດງາມສ່ຳໃດ. ໄປເລີຍ. ບັນຍາກາດຖືວ່າຊຸ່ມເຢັນນະ ຊຸ່ມເຢັນ ເຈົ້າຂອງປ່າໄຜ່. ແລ້ວກະໄລຍະນີ້ຖືວ່າໜໍ່ບໍ່ທັນມີຫຼາຍທ່ານຜູ້ຊົມເນາະ, ກະມີຢູ່ບໍ່ຫຼາຍ ມີເປັນບາງສຸມ. ບັນຍາກາດຊຸ່ມເຢັນ ເປັນຕາພັກຜ່ອນ. ນີ້ເຮົາຈະມາເບິ່ງໜໍ່ ແລະ ລຳຕົ້ນຂອງມັນເນາະ. ມີຄວາມຄ້າຍຄືໄມ້ໄຜ່ເນາະ ໄມ້ໄຜ່ລາວ. ຕົວນີ້ຈະເປັນທາງຕັດຜ່ານເຂົ້າໄປໃນເນາະ ຜ່າກາງສວນໄຜ່ເຂົ້າໄປ. ສວນໄຜ່ແຫ່ງນີ້ຈະມີຄວາມກວ້າງພໍສົມຄວນເນາະ, ເລີ່ມຕັ້ງແຕ່ທາງ 13 ໃຕ້ ເຂົ້າຈົນເຖິງຕີນພູ ຕີນພູ ບໍ່ແມ່ນພູງູເນາະ ພູເບື້ອງນັ້ນ ຄົນລະຟາກກັບພູງູ. ກໍເນື້ອທີ່ຫຼາຍຮ້ອຍເຮັກຕາທ່ານຜູ້ຊົມ. ກໍເປັນຕາອອນຊອນເນາະ ເປັນຕາພັກຜ່ອນຢ່ອນໃຈ ຖືວ່າບັນຍາກາດຊຸ່ມເຢັນ ຢູ່ກອງປ່າໄຜ່ ກໍມີຄວາມສົດຊື່ນ ການພັກຜ່ອນຢ່ອນອາລົມ. ມື້ນີ້ກໍເອົາສ່ຳນີ້ເນາະ, ມື້ໜ້າແອດມິນຊິພາໄປທາງໃດ ຢ່າລືມຕິດຕາມເດີ, ຢ່າລືມກົດ Subscribe ກົດຕິດຕາມ.